ເອົາຫ້ອຍໄວ້ນີ້ບໍ່? ໂຕ ເປັນກະສອບເນາະອັນນີ້ ຫ້ອຍໄວ້ນີ້ເລີຍພີ່ນ້ອງເອີຍ. ນີ້ເປັນເສັ້ນຜົມ ເຮົາຊິປະໄວ້ແບບນີ້ເລີຍບໍ່? ຮະ ໃສ່ຖົງຢາງເລີຍບໍ່? ຄືບໍ່ເຄະ ຄືບໍ່ເຄະ ອັນນ່າ ປະໄວ້ຕາມຮົ່ມໄມ້ຮົ່ມຕອກໄປປະນີ້. ພີ່ນ້ອງເອີຍເນາະ. ເອົ້າ ບໍ່ສິງ ສະບາຍດີທັງອັນນ່າ ປ້າລຸງ FC ແດ່ ຜູ້ຫຼັກຜູ້ໃຫຍ່ເພິ່ນແດ່ເດີເນາະ. ສະບາຍດີ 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 ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບບໍ່ຈິດເນາະ ກັບທາງບໍ່ສິງເພິ່ນຄືເກົ່າ. ຕອນນີ້ ມື້ນີ້ກໍ ໂອ້ຍເນາະ ຢູ່ໃນຊ່ວງບັນຍາກາດຊິເຂົ້າ 4 ໂມງນີ້ເດ້ພີ່ນ້ອງເອີຍເນາະ. ຊິເຂົ້າ 4 ໂມງແລງແລ້ວ. ໂຕ ບໍ່ແອ່ນເພິ່ນ ມື້ນີ້ໄດ້ເວົ້ານຳເພິ່ນຢູ່ບໍ່ມື້ນີ້? ບໍ່ແອ່ນ ຍັງບໍ່ເຫັນ ຍັງບໍ່ເຫັນບໍ່? ຄືວ່າເພິ່ນມາແລ້ວແມ່ນບໍ່? ແຕ່ວ່າບໍ່ພໍ້ເນາະ ແມ່ນບໍ່? ບໍ່ພໍ້ບໍ່ແອ່ນ ບໍ່ພໍ້ບໍ່ສິງເນາະ. ກິນເຂົ້າກັບຫຍັງແຊມື້ນີ້? ລວກໝີ່ ລວກໝີ່. ເຂົ້າສານເຮົາໄດ້ເປັນຈັ່ງໃດ? ຍັງຢູ່ບໍ່? ມີຢູ່ບໍ່? ຍັງຢູ່ເນາະ. ລວກໝີ່ ເຂົ້າເດ້ຊະ ບໍ່ກິນເຂົ້າບໍ່? ກິນຍາມໃດເຂົ້າ? ຖາມຍາມໃດກໍມີແຕ່ວ່າລວກໝີ່ໄປ ໄປຊັ້ນຫັ້ນນະພີ່ນ້ອງເອີຍ. ຕັດຜົມທີ່ມື້ວານນີ້ຕິ? ໂອ້ ໃຜແດ່ມາມື້ວານນີ້? ຈື່ຢູ່ບໍ່? ຄັນເຫັນໜ້າວ່າຈື່ຢູ່ ຄັນເຫັນໜ້ານະຈື່ເນາະ. ແມ່ນ ແຕ່ວ່າຄັນໃຫ້ຖາມ ໃຫ້ເວົ້າວ່າ ຜູ້ນັ້ນຜູ້ນີ້ມາຫານີ້ ບໍ່ຈື່ຊື່. ແມ່ນ ຄືອັນນີ້ຄືຈື່ຢູ່ບໍ່ນີ້? ບ່າວຫຍັງກໍ ບໍ່ຄ່ອຍຈື່ປານໃດ ບໍ່ຄ່ອຍຈື່ຕິພີ່ນ້ອງເອີຍ. ເພິ່ນບໍ່ຈື່ຄົນເນາະ. ເຈົ້າຈື່ໃຜແດ່ ເຈົ້າຊື່ນີ້? ເອົາ ເຈົ້າຈື່ໃຜແດ່? ມີໃຜແດ່ ຫຼັກໆເລີຍ? ສາວຫຍັງ ບ່າວຫຍັງ? ເອົາ ບໍ່ໄດ້ຄ່ອຍຈື່. ເອົາ ຄືຜູ້ນັ່ງນັ້ນເດ້ ຄືຜູ້ມັດຜົມເດ້ ບ່າວຫຍັງຫັ້ນນະ? ວັນຈັນເພິ່ນຈັ່ງຊິໄປເຮັດເນາະ. ກໍບໍ່ໄດ້ຄ່ອຍຈື່. ໂອເຄ ເປັນຫຍັງ ຈະບໍ່ຕູ້ໂທຖາມ ບໍ່ຈື່ເນາະ ພໍດີວ່າມາແຕ່ເຊໂປນແລ້ວ ບໍ່ຈື່ຄືກັນ ເພິ່ນກໍໄດ້ ບ່າວແສນເນາະ ມັດຜົມນັ້ນເນາະ. ໂດຍ ກຳລັງມາຮອດ ບໍ່ຕູ້. ເອົາ ນັ້ນແຫຼະ ຈັ່ງວ່າ ກະຄືມື້ນີ້ກະຄືວ່າເນາະ ຫຼັງຈາກວ່າ ໂອ້ຍ ມາແຕ່ເຊໂປນເນາະ ມາ ດຽວຊິເຂົ້າໄປເບິ່ງເດີ ມາແຕ່ເຊໂປນ ມື້ນີ້ກໍໄດ້ແວະມາຫາທາງອ້າຍສິງເພິ່ນກ່ອນ. ໂອເຄ ບໍ່ຕູ້ ກະເຫັນເພິ່ນຕັດຜົມມື້ວານນີ້ເນາະ. ແຕ່ວ່າໃນເລື່ອງຜົມນະ ເຮົາໄປປະໄວ້ໃສຜົມ? ປະໄວ້ຕົ້ນໄມ້ໃຫຍ່ບໍ່ ຫຼືວ່າໃສ? ຫ້ອຍເນາະ. ໂອ້ຍ ເບິ່ງກ່ອນຊະພີ່ນ້ອງເອີຍ ໄປເບິ່ງກ່ອນ. ໄປປະໄວ້ຕົ້ນໃຫຍ່ ຕົ້ນໄມ້ບໍ່ ຫຼືວ່າຈັ່ງໃດເນາະ. ຊາທາງຜູ້ເຖົ້າຜູ້ແກ່ເພິ່ນດອກເນາະ ຫຼືວ່າຜົມນີ້ຄືເຮົາບໍ່ໄດ້ອັນນ່າໄປຖິ້ມຕົວທີບຫັ້ນນະ. ມີແຕ່ວ່າເອົາໄວ້ເປັນບ່ອນເປັນທີ່ເນາະ. ປີໜຶ່ງແມ່ນບໍ່? ແມ່ນ. ຈົ່ງໄວ້ນະເນາະ ພີ່ນ້ອງເອີຍເນາະ. ໄປ ສະບາຍ ໄປເບິ່ງກ່ອນໄປ. ຈັ່ງໃດກ່ອນພີ່ນ້ອງເອີຍເນາະ. ໄປໃສ ໄປໃສ ໄປ ອຶບ ໂອ້ ຫ້ອຍໄປໃສ? ຕັດນີ້ບໍ່ມື້ວານນີ້? ຕັດຢູ່ນີ້ມື້ວານນີ້ພີ່ນ້ອງເອີຍ. ເດີ ໃສ ເອົາຫ້ອຍໄວ້ນີ້ບໍ່? ໂຕ ເປັນກະສອບເນາະອັນນີ້ ຫ້ອຍໄວ້ນີ້ເລີຍພີ່ນ້ອງເອີຍ. ນີ້ເປັນເສັ້ນຜົມ ເຮົາຊິປະໄວ້ແບບນີ້ເລີຍບໍ່? ຮະ ໃສ່ຖົງຢາງເລີຍບໍ່? ຄືບໍ່ເຄະ ຄືບໍ່ເຄະ ອັນນ່າ ປະໄວ້ຕາມຮົ່ມໄມ້ຮົ່ມຕອກໄປ ປະນີ້ມັນອົບເອົ້າເນາະ. ເອົາຊັ້ນພີ່ນ້ອງເອີຍເນາະ ດຽວຫ້ອຍໄວ້ແບບນີ້ກ່ອນ. ຈັ່ງວ່າເນາະ ຫ້ອຍໄວ້ກົກກອກ ອັນນີ້ມາກອກເນາະ ກົກກອກນີ້ເນາະ. ແມ່ນ. ຜົມເພິ່ນເດີພີ່ນ້ອງເດີເນາະ ປະໄວ້ແບບນີ້ເດ້. ປະໄວ້ຕາມຕົ້ນໄມ້ຕົ້ນຕອກໄປ. ຄືວ່າລາວເອົາໄປປະໄວ້ຢູ່ໃນອັນນ່າຮົ່ມ ເງົາໄມ້ເງົາຕອກໄປວ່າຊັ້ນຫັ້ນນະ. ເອົ້າຫຼາຍພີ່ນ້ອງເອີຍ ມື້ນີ້ກໍໄດ້. ເອົາ ນີ້ແຫຼະ ນີ້ຄືບ່ອນເຮັດຢູ່ເຮັດກິນເພິ່ນ. ມື້ນີ້ວັນນີ້ກໍພຸ້ນແຫຼະ ດຽວຊິອັນນ່າ ມື້ໃໝ່ເນາະ ເຮົາກໍຊິໄດ້ພາກັນໄປຍ້າຍບ່ອນຍ້າຍທີ່ເນາະ FC. ກຽມພ້ອມ ບໍ່ຊິງ ຕັດຕົ້ນໄມ້ໄດ້ຈັກຕົ້ນແລ້ວຢູ່ທີ່ໃໝ່ນະ? ຕັດນຳຢູ່ບໍ່? ກໍຍັງບໍ່ຕັດ. ຖາງນຳແດ່ເດີ ຖາງນຳພ້ອມ. ເພາະວ່າມື້ໃດເຮົາຍ້າຍໄປ ມັນຈັ່ງໄດ້ໄປຢູ່ເນາະ. ຍິ່ງຖາງຍິ່ງແປນເດ້ເນາະ ແປນກໍແປນເດີ່ນເຮົາເອງ ໄຄແດ່ໄດ໋. ຕົວນີ້ຍັງຮົກຢູ່ຕົວນີ້ເນາະ. ຈື່ຢູ່ບໍ່ ອັນນ່າ ທີ່ຂອງຕົວເອງຍາວເທົ່າໃດ ສັ້ນເທົ່າໃດ ກວ້າງເທົ່າໃດ? ບໍ່ຄ່ອຍຈື່ ບໍ່ຄ່ອຍຈື່ເດ້ເນາະ. ໂຢ ວ່າຈັກແຫຼະພີ່ນ້ອງເອີຍເນາະ ບ່ອນຫັ້ນບ່ອນນີ້ແຫຼະເບາະ. ເຮັດຮົ້ວເຮັດແຄແລ້ວຕໍ່ໄປນີ້ເນາະ. ເຮັດຮົ້ວຂັງໄວ້ ຕໍ່ໄປທາງບ່າວສິງເພິ່ນກໍຊິໄດ້ໄປພຸ້ນແຫຼະເດີ ບ່າວສິງອະນາໄມເນາະ ທຳຄວາມສະອາດທີ່ທາງ. ບ່ອນນີ້ກະຖືວ່າປະໄວ້ນີ້ແຫຼະ ບາດນີ້ກໍໄດ້ ບໍ່ໄດ້ມາຢູ່ມາເຊົາແຫຼະ ເພາະວ່າໜຶ່ງຄືມັນບໍ່ແມ່ນທີ່ຂອງເຮົາ ຍ້າຍໄປຢູ່ບ່ອນຂອງເຮົາໂລດແຫຼະ. ອັນທີ່ຍ້າຍໄປນີ້ມັນມີຫຍັງນຳແດ່ທີ່ວ່າເອົາໄປໄດ້ນີ້? ໂຕເດັກນີ້ເອົາໄປໄດ້ບໍ່ ໂຕເດັກນີ້? ເອົາໄປບໍ່ໄດ້ເລີຍ. ໄປບໍ່ໄດ້ບໍ່? ມັນເປັນຂອງເຂົາເຈົ້າເນາະ. ທີ່ວ່າເອົາໄປໄດ້ນີ້ຄືມີແຕ່ຕຽງເນາະ ມີແຕ່ຕຽງເທົ່ານັ້ນ. ຕຽງກໍເອົາໄປພີ່ນ້ອງເອີຍເນາະ ແລ້ວກໍຜ້າຢາງນີ້ແຫຼະເນາະ ເອົາໂຕຜ້າຢາງໄປ ເພາະວ່າຕົວນີ້ເຮົາເປັນຂອງເຮົາເອງເດ້ພີ່ນ້ອງເອີຍເນາະ. ໄປຕັດໄມ້ຕັດຕອກ ໄປມຸງກະຕ໊ອບໄວ້ຢູ່ແຖວນັ້ນແຫຼະ ແລ້ວກະກະຟືນກະໄຟຫັ້ນແຫຼະ. ໄປຢູ່ທີ່ໃໝ່ແລ້ວ ເຮົາຕ້ອງເອົາຫາຟືນຫາດົວເດີມາຈຸໄວ້ ໃຫ້ມັນຢ້ານອັນນັ້ນອັນນີ້ມາແດ່ເນາະ. ມີຟືນມີໄຟ ຍັງວ່າມັນຢ້ານໄຟນຳແດ່ເດ້ເນາະ ງູງຽວກໍໄດ້ພີ່ນ້ອງເອີຍ. ມີແຕ່ວ່າສິ່ງທີ່ສຳຄັນຄືອະນາໄມເນາະ ອະນາໄມພື້ນທີ່ເດີເນາະ ອະນາໄມພື້ນທີ່. ພຸ້ນແຫຼະພີ່ນ້ອງເອີຍ ສັກມື້ກ່ອນ ດຽວຊິພາກັນໄປບຸກໄປຖາງຊ່ອຍກັນເນາະ ໃຫ້ສົມກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ຊົດຊ່ວຍ. ມີແຕ່ວ່າແນວນັ້ນໄດ໋ ບ່າວສິງເອີຍ. ເພາະວ່າຄືມື້ນີ້ເດີພີ່ນ້ອງເດີເນາະ ຫຼາຍໆຄົນ ທີມງານຫຼາຍໆຄົນມາຫາ ບໍ່ເຫັນ ເອື້ອຍບຸນກໍມາພີ່ນ້ອງເອີຍ ມື້ນີ້ກໍໄດ້ ເອື້ອຍບຸນກໍມາ ແຕ່ວ່າບໍ່ພໍ້ວ່າຊັ້ນເນາະ ທີມງານບາງຄົນກໍເຂົ້າໄປອັນນ່າ ຮອດບ້ານພຸ້ນໃດ໋ ເຂົ້າໄປຕາມຫາບ່າວສິງຢູ່ໃນບ້ານວ່າຊັ້ນ ຫາບໍ່ເຫັນວ່າຊັ້ນ. ເຈົ້າໄປປະມານຈັກໂມງຫັ້ນນະ ໄປຢູ່ຫັ້ນນະ? ຫວ່າງ 10 ໂມງ ປະມານ 10 ໂມງ. ນອນຢູ່ພຸ້ນເນາະ ນອນເຢັນບໍ່? ນອນເຢັນ. ຢູ່ນີ້ມັນຮ້ອນເນາະ ຢູ່ນີ້ມັນຮ້ອນເດ້ພີ່ນ້ອງເອີຍ ໄດ້ແຕ່ບ່ອນພັກບ່ອນເຊົາ ໄດ້ແຕ່ອັນນ່າ ໄດ້ນອນກາງຄືນນີ້ຊື່ ກາງເວັນນີ້ຢູ່ບໍ່ໄດ້ເນາະ ກາງເວັນນີ້ຢູ່ບໍ່ໄດ້ເດ້ ມັນຮ້ອນຫຼາຍພີ່ນ້ອງເອີຍເນາະ. ມີຂ່າວດີແບບໃດແດ່ ທາງມີທີມງານບ່າວແອນເພິ່ນມາບອກຢູ່ບໍ່ວ່າມີຫຍັງແດ່ເພີ່ມເຕີມ? ຍັງບໍ່ບອກ ຍັງບໍ່ໄດ້ບອກຫຍັງເລີຍແມ່ນບໍ່? ອາດຊິແບບວ່າບໍ່ພໍ້ເຈົ້າເນາະ ອາດຊິວ່າແບບບໍ່ພໍ້ທາງບ່າວສິງແດ່ ບໍ່ມີໂອກາດໄດ້ວ່າ. ມື້ນີ້ທາງບ່າວແອນກໍຊິມາບໍ່ ບ່າວແສນ? ລອບແລງນີ້ ຄືວ່າຊິມາຢູ່ ທາງບ່າວແອນກໍວ່າຊິມາເດ້ ລອບແລງເດີເນາະ. ຕຽມພ້ອມເດ້ເຮົາເນາະ ພ້າມີດເຮົາເດ້ ພ້າມີຈັກດອງກວ່າ? ມີຈັກອັນພ້ານະ? ພ້າພັນ ຮະ? ບໍ່ຮູ້ລະ ພ້າຕົວເອງນີ້ໄດ້ ພ້າພັນໄມ້ນີ້ນະ. ໄປແລ້ວມື້ນີ້ວ່າຊິມັນ ບໍ່ຖາມເບິ່ງນະ. ແມ່ນ ພ້າພັນມີອັນໜຶ່ງບໍ່? ພ້າມີດວງໜຶ່ງຫາມັນບໍ່ຄົມ ບໍ່ຄົມຕິ ພ້າມີດວງໜຶ່ງແຕ່ບໍ່ຄົມ. ສຽມຈົກສຽມຊື່ເຮົາເດ້ ສຽມຊື່ເຮົາມີຢູ່ບໍ່ສຽມ? ຢູ່ ໄວ້ບ່ອນຖາງ ໄວ້ບ່ອນທຳຄວາມສະອາດແລ້ວພີ່ນ້ອງເອີຍເນາະ. ບ່ອນໃດຮົກ ບ່ອນໃດເຮື້ອ ພາກັນກວາດ ພາກັນຖາງ ກໍຊິວ່ານີ້ຫັ້ນນະ. ມີຄາດນຳແດ່ແຫຼະແຕ່ເກົ່າ ເຮັດແປງໃຫ້ມັນກ້ຽງມັນໄກວ. ບໍ່ໄດ້ຝັນຫຍັງບໍ່ເມື່ອຄືນນີ້? ບໍ່ໄດ້ຝັນ. ບໍ່ໄດ້ຝັນຫຍັງບໍ່? ຢ້ານວ່າເນາະ ໄປຍ້າຍທີ່ໃໝ່ເນາະ ຄອບເພິ່ນຈັບເຈືອໄດ້ ບັດນີ້ກໍໄດ້ ມາຢູ່ບ່ອນພັກບ່ອນເຊົາໃໝ່ເດີເນາະ ຢູ່ດີມີແຮງ ສຸກກາຍສະບາຍໃຈ. ນັ້ນແຫຼະພີ່ນ້ອງເອີຍເນາະ ເວລາເຮົາຕັດຜົມຕັດຜົມມັນກໍຊິກ້ຽງໄກວ ໜ້າກໍເຕັມແລ້ວບັດນີ້ເນາະ. ແຕ່ກີ້ນ້ອຍໆຈ່ອຍໆ ແຕ່ກີ້ເນາະ ນີ້ເຕັມແລ້ວບັດນີ້ກໍໄດ້. ຍັງບໍ່ໄດ້ຕັດອອກເບິດວ່າຊັ້ນໃດ ທາງອັນນ່າ ຊ່າງເພິ່ນກໍໄດ້ ຍັງໜວດທາງລຸ່ມນີ້ແຫຼະນີ້ ເຫັນບໍ່? ຕັດບໍ່ໂຕນີ້? ບໍ່ຕັດບໍ່ໂຕນີ້? ຈົ່ງໄວ້ແຍງບໍ່? ເອົາ ມັນກະເອົາແຫຼະ ສ່ຳນີ້ກໍໄດ້ເນາະ. ເຫັນຊ່າງເພິ່ນມາຕັດໃຫ້ ໂອ້ ພາກັນເບິ່ງມື້ຄືນນີ້ ຫຼໍ່ເດີວ່າ ໜວດກໍຕັດໃຫ້ຊ່າງກໍເນາະ ເທິງໆ ວ່າຊັ້ນ. ຊ່າງມາແຕ່ຢູ່ໃສເກາະ? ຊ່າງຢູ່ໃສ? ເຫັນຢູ່ບໍ່? ເຄີຍເຫັນຢູ່ບໍ່? ຢູ່ໃນບ້ານ. ຢູ່ໃນບ້ານ ບ້ານຜັກກະຫຍ້ານີ້ ໜອງພັງ. ບ້ານໜອງພັງ. ມາຕັດໃຫ້ເລີຍເນາະ ຄືວ່າສອງຄົນຫຸ້ມຫຍາບໆໃສ່ເສັດ ບັດນີ້ກໍໄດ້ວ່າສອງຄົນຫຸ້ມໃສ່ເລີຍ ອັນນີ້ວ່າ. ນັ້ນແຫຼະພີ່ນ້ອງເອີຍເນາະ. ດີແລ້ວ ດີແລ້ວເນາະ ທີ່ວ່າເຮົາຄິດປ່ຽນແປງ ຜູ້ຫຼັກຜູ້ໃຫຍ່ FC ເພິ່ນກໍ ອັນນ່າ ໃຫ້ເຮັດໄປແບບນັ້ນຢູ່ ຖືກໃຈຜູ້ໃຫຍ່ ຖືກໃຈ FC ເດີເນາະ ຈະໄປຄິດຫຍັງຫຼາຍ. ເພິ່ນຍ້ອງເດ້ນີ້ເນາະ ຕັດໄມ້ຕັດຕອກ ແປງເດີ່ນເຈົ້າຂອງໃຫ້ມັນກ້ຽງ ໂອ້ຍ ເພິ່ນແຮ່ງຊິຍ້ອງຄັກ. ໄຫວບໍ່? ຊິເຮັດໄດ້ຢູ່ບໍ່? ພັນໄມ້ນີ້ ຖາງປ່ານີ້ໄດ້ຢູ່ບໍ່? ສູ້ຢູ່ບໍ່? ຖາງໃຫ້ແປນເບິດໃດ໋ ທີ່ ມີແນວກິນນະສູ້ຢູ່. ຮະ? ຄັນມີແນວກິນນະສູ້ຢູ່. ຄັນມີແນວກິນນະສູ້ຢູ່. ແນວກິນນີ້ຄືແບບໃດແດ່? ເອົາ ລອງ ຂ້ອຍຊິຖາມ ກິນຫຍັງແດ່? ຕ້ອງການຫຍັງຄືວ່າສູ້ ກໍວ່າແນວກິນ? ແນວຊົງນີ້. ຮະ? ແນວຊົງຕອນເຊົ້ານີ້. ໂອ້ ແນວຊົງຕອນເຊົ້າ ກາເຟ. ໂອ້ ຖ້າມີກາເຟນີ້ຄືສູ້ເນາະ. ແມ່ນ. ກິນຕອນເຊົ້າບໍ່? ສ່ວນມາກກໍກິນກາເຟຕອນເຊົ້າບໍ່? ແມ່ນ. ຄຳວ່າໄດ້ກິນກາເຟນີ້ຄືສູ້ເລີຍແມ່ນບໍ່? ແມ່ນ. ກາເຟຊອງນີ້ລະວະ? ແມ່ນ. ໂອ້ ເອົາໆໆ ຊະພີ່ນ້ອງເອີຍ ຕອນນີ້ຍັງບໍ່ມີບໍ່ຕອນນີ້? ບໍ່ມີ. ຄຳວ່າ ຕອນແລງກໍບໍ່ໄດ້ກິນຄືກັນ. ຕອນແລງ ຕອນແລງນີ້ກໍບໍ່ໄດ້ກິນ. ປົກກະຕິຖ້າມີເດ້ຫະ? ກິນ. ຕອນເຊົ້າຊອງໜຶ່ງ ຕອນແລງຊອງໜຶ່ງ. ຖ້າວ່າມີສິ່ງນີ້ນະ ຄືເຊື່ອວ່າບຸກແມ່ນບໍ່? ໂອ້ ເອົາ ຕິດກາເຟຄືກັນເນາະ ຊະເນາະ ອັນນີ້ກໍໄດ້ ບໍ່ຄືກັນເດີພີ່ນ້ອງຄົນເຮົາເດີ. ບໍ່ຈິດວ່າ ຄືເວົ້າແນ່ເດ້ພີ່ນ້ອງເອີຍ ມີ ຫາກບໍ່ໄດ້ຄ່ອຍໄດ້ກິນດອກກາເຟ ປະເພດພວກກາເຟຊອງ ມີແຕ່ກິນກາເຟເຢັນໆເນາະ ກາເຟນົມແດ່ ແບບນີ້ຫັ້ນນະ. ກໍເຫັນແຕ່ທັງແຕ່ພໍ່ແຕ່ແມ່ດອກເນາະ ກິນກາເຟໄປ ແບບວ່າຄືວ່າມີເຫື່ອ ມີເຫື່ອມີແຮງແມ່ນບໍ່? ແມ່ນ. ກິນກາເຟນີ້ເຂົາເອີ້ນວ່າເຮັດບໍ່ຢາກເຂົ້າຕອນເຊົ້າ ເປັນແນວນັ້ນຢູ່ບໍ່? ຕອນເຊົ້າ ສົມມຸດວ່າຕື່ນຂຶ້ນມາໄດ້ກິນກາເຟ ເຂົ້າໄດ້ຢາກຢູ່ບໍ່ ຄືຊາເຈົ້າ? ຢາກຄືແຕ່ວ່າອົດເອົາກ່ອນ. ອົດເອົາຕິ ເນາະ. ນັ້ນແຫຼະຊັ້ນພີ່ນ້ອງເອີຍເນາະ ເຫດຜົນຂອງທາງບໍ່ສິງເພິ່ນກໍຈະເປັນໃນເລື່ອງກາເຟ. ຖ້າຫາກວ່າກາເຟ ມີກາເຟນີ້ຄືລຸຍເນາະ. ແມ່ນ. ພຸ້ນແຫຼະຊັ້ນ ດຽວໂອກາດໜ້າ ດຽວຊິຊື້ມາຝາກມາຕ້ອນ. ແຕ່ວ່າຢູ່ພີ້ນະ ຄັນວ່າຊື້ນີ້ໄປຊື້ຢູ່ໃສກໍ? ນີ້ໃນບ້ານ. ບ້ານກັນໄປ ຊື້ກາເຟເນາະ. ມາອັນນ່າ ເຮັດໄວ້ ມາອັນນ່າ ເຮັດໄວ້ ປະໄວ້ຢູ່ໃນເຮືອນໃນຊານ ພໍໄດ້ອັນນ່າ ຕົ້ມກິນ ຊົງກິນເນາະ. ຄືໄດ້ຍິນຂ່າວວ່າມີໂຈນບໍ່? ມີໂຈນມາລັກປອງປາບໍ່? ແມ່ນ. ຈັກປອງກໍ? ປາປອງຫ້າປອງ. ປະມານສີ່ຫ້າປອງພຸ້ນ. ປາປອງຍັງຫ້າປອງ. ອໍ ປະມານຫ້າປອງ. ຫ້າປອງ. ໂອ້ ຈື່ໄດ້ຢູ່. ມື້ໃດກໍ? ມື້ລົງໄປເບິ່ງດິນ ຊື້ດິນ. ຕື່ນ ແບບເຈົ້າກັບຂຶ້ນມາ ເຈົ້າກັບຂຶ້ນມາໄດ້ມາຫາບາດນີ້. ແມ່ນ. ບໍ່ເຫັນວ່າຊັ້ນຫັ້ນນະພີ່ນ້ອງເອີຍ. ບາດນີ້ບໍ່ໄດ້ມີຫຍັງລະວ່າ ຢູ່ໃນຕູບເຮົາບາດນີ້ ບໍ່ມີຂອງມີຄ່າແລ້ວບາດນີ້. ເຂົ້າໄດ້ສາ ເຂົ້າຈະປະໄປໃສເຂົ້ານະ? ເຂົ້າກໍປົກແມ່ນ. ຍັງດີທີ່ວ່າເຂົ້າເຂົາບໍ່ໄດ້ເອົາເນາະ ແມ່ນບໍ່? ແມ່ນ. ກໍເອົາແຕ່ປາກະປ໋ອງ. ແມ່ນ. ໄຂ່ໄດ້ມີບໍ່ໄຂ່? ໄຂ່ກໍຍັງ. ໄຂ່ເຂົາບໍ່ໄດ້ເອົາເນາະ. ແມ່ນ. ເອົາແຕ່ປາກະປ໋ອງພີ່ນ້ອງເອີຍ. ແມ່ນ. ເອົາບ່ອນມັນນັ້ນນະ ເອົາໄປແລ້ວກິນໂລດເນາະ. ແມ່ນ. ໂອ້ ຊ່າງມາລັກເອົາຂອງກັນແທ້ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນອຸດສ່າຕັ້ງຈິດຕັ້ງໃຈຊ່ວຍ ຖືວ່າບໍ່ເຫຼືອຈັກປອງເລີຍ. ປາກະປ໋ອງເນາະ. ແລ້ວເພິ່ນເຫັນເຈົ້າບໍ່ກິນບໍ່ຈັກ? ກິນຢູ່ບໍ່ລະ ສາເຈົ້າ? ກໍກິນຢູ່. ກິນຢູ່ບໍ່? ແມ່ນ. ມັກຢູ່ບໍ່ປາກະປ໋ອງ? ກໍມັກຢູ່. ມັກຢູ່ເດ້ພີ່ນ້ອງເອີຍ ເພິ່ນວ່າໄດ໋. ເນາະ ເອົາ ຊັ້ນມີແຕ່ວ່າຈັ່ງໃດເນາະ ກໍອົດທົນໄປກ່ອນ ບ່າວສິງ. ກະພຸງກະເພກະພຸ້ນແຫຼະ ດຽວໄດ້ເງິນໄດ້ຄຳ ດຽວຊິຊື້ມາຝາກມາຕ້ອນ. ຊ່ວງນີ້ກໍຄືເວົ້າເລີຍພີ່ນ້ອງເດີເນາະ ຂາດໆເຂີນໆຄືກັນ ບ່າວຈິດເອງກໍໄດ້ ຄັນຊິຊື້ມາໃຫ້ກໍໄດ້ ດຽວໂອກາດໜ້າຊິຊື້ເປັນຊອງມາໃຫ້ ມື້ລະຊອງ ມື້ລະສອງຊອງເດ້ ຈາກທີ່ເບິ່ງນີ້ເນາະ. ກິນກາເຟແດ່ ພໍໃຫ້ມັນມີເຫື່ອມີແຮງ ຈວດຈາດຈວດຈາດແດ່ວ່າຊັ້ນໄດ໋. ເວລາສູ້ວຽກສູ້ງານ ເຮີ້ຍ ຮັກສາດີໆເນາະ ເຄື່ອງຂອງ. ເຄີຍລັກ ເຄີຍອັນນັ້ນບໍ່? ມີຄົນມາເອົາຕະຫຼອດຢູ່ບໍ່? ຂອງນີ້ຢູ່ໃນເຮືອນນີ້ ມັນຄືມີແຕ່ແນວເຫ່ຍແທ້. ປົກກະຕິນະມັນຊິບໍ່ມີ ມັນບໍ່ມີແນວເອົາເນາະ ແຕ່ຄາວທີມງານມານີ້ ມີຂອງເຫ່ຍຢູ່ບໍ່? ຍັງບໍ່ທັນມາ. ກໍບໍ່ມີ. ບັດນີ້ນະ ເຂົາເຈົ້າຮູ້ວ່າ ຄືທາງບ່າວສິງນີ້ມີຜູ້ໃຫຍ່ເພິ່ນຊ່ວຍຊື້ຫັ້ນຊື້ນີ້ມາໃຫ້ນີ້ ເຂົາເຈົ້າຊອມເບິ່ງເນາະ ເຂົາເຈົ້ານະຢາກມາເອົາ ເຂົາເຈົ້າກໍເລີຍມາເອົາ. ພີ່ນ້ອງເອີຍເນາະ ຈັກຊິເຊື່ອງໄວ້ໃສ ໃນຄວາມຄິດຕອນນີ້ເນາະ. ຫຼືວ່າເປັນໄປໄດ້ບໍ່ ຖ້າຫາກວ່າເຮົາໄປຢູ່ພຸ້ນນີ້ບໍ່ຊົງດອກເນາະ ອັນນີ້ມັນຢູ່ແຄມທາງເກີນໄປເນາະ ແມ່ນບໍ່? ຢູ່ແຄມທາງແດ່ ເຂົາເຈົ້າກໍຄິດ ເຮົາຍ່າງມາເດ້ພີ່ນ້ອງເອີຍເນາະ ຍ່າງມານີ້ຈັກໜ້ອຍ ແຄມທາງນີ້ ມັນບໍ່ໄດ້ໄກກັນປານໃດ ແລ່ນມາເອົາກໍແລ່ນໄປ ບາດນີ້ກໍໄດ້ ຊິໄດ້ເຫ່ຍຫຼາຍຢູ່ເນາະ. ຕໍ່ໄປພະຍາຍາມເດີ ບ່າວສິງເດີ ລະວັງດີໆເນາະ. ຄືວ່າຫັ້ນແຫຼະເນາະ ເຫັນຄລິບຢູ່ໃນຂອງທາງບ່າວແອນນະ ເພິ່ນວ່າເພິ່ນຊິເຮັດອັນນັ້ນໃດ ເພິ່ນໄປເບິ່ງເສົາໃດ ເສົາເຮືອນ. ຢາກໄດ້ຢູ່ບໍ່ເຮືອນນັ້ນ? ຢາກໄດ້ຢູ່. ຢາກໄດ້ຢູ່. ໂອ້ໂດ ແຕ່ວ່າເຈົ້າຂອງຍັງບໍ່ທັນຮູ້ແມ່ນບໍ່? ຖ້າວ່າມີເຮືອນແລ້ວເປັນຈັ່ງໃດ ດີໃຈບໍ່? ດີໃຈຢູ່. ມັນດີໃຈເນາະ. ຫາກດຸໝັ່ນກວ່າເກົ່າເດ້ ບ່າວສິງເອີຍ ບາດນີ້ໄດ້ເດີ. ຍາມເຫັດຍາມຫອນກໍໄປຫາເນາະ. ເຫັດຫວ່າງກີ້ນີ້ໄດ້ໄປຫາຢູ່ບໍ່? ບໍ່ຊົງດອກເບິ່ງນີ້ເນາະ. ຫາກເຫັດນີ້ຈື່ຈັກຢູ່ວ່າເຫັດກິນໄດ້ ເຫັດກິນບໍ່ໄດ້. ເອົາຊັ້ນ ຄືຊິແນວນັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າ ຄືບ່າວຈິດວ່າແຫຼະ ໜຶ່ງຄືຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ໄດ້ ຢາກໃຫ້ມີເນາະ. ຄືຈະເວົ້າຜົມກີ້ນີ້ນະ ໂອ້ຍ ວ່າຊັ້ນ ເພິ່ນຄຸມເດ້ ວ່າຊັ້ນເນາະ ເພິ່ນຄຸມໃຫ້ຕັດນີ້ເດ້ຜົມ ວ່າຊັ້ນ. ຄັນເພິ່ນບໍ່ເວົ້າແບບນັ້ນ ກະຄືເວົ້າແດ່ຫັ້ນແຫຼະ ບັດນີ້ຄືເຈົ້າຕັດໄປແລ້ວ FC ເພິ່ນກໍຍ້ອງເພິ່ນກໍຊົມ ຢາກໃຫ້ເຮົາກ້ຽງ ຢາກໃຫ້ເຮົາໄກວ ທີ່ເພິ່ນເວົ້າມານີ້ ຄືເພິ່ນຢາກໃຫ້ເຈົ້າໄດ້ ຢາກໃຫ້ເຈົ້າມີ ມາຫຍັງກໍໄດ້ເດີ. ທາງທີ່ດີກໍຄືວ່າແນ່ແຫຼະ FC ເພິ່ນແນະນຳຫຍັງເນາະ ຜູ້ຫຼັກຜູ້ໃຫຍ່ເພິ່ນບອກແບບໃດ ກະເຮັດຕາມເພິ່ນບອກຕາມເພິ່ນວ່າ. ຄືທາງບ່າວສິງນີ້ກະຄືບ່າວຈິດເວົ້າຫັ້ນແຫຼະ ພີ່ນ້ອງເອີຍ ຄືເຈົ້າຮູ້ຫັ້ນແຫຼະ ເຈົ້າຢູ່ຜູ້ດຽວມາຈັກປີແລ້ວ ຈື່ຢູ່ບໍ່? ບໍ່ຈື່ ບໍ່ຈື່ບໍ່? ຫາກຫຼາຍປີແມ່ນບໍ່? ແມ່ນ. ແລະບໍ່ມີໃຜມາບອກແມ່ນບໍ່? ບອກວ່າ ເອີ ແນວນັ້ນເດີ ເຮັດແນວນີ້ເດີ ດ່າເດີ ນີ້ບໍ່ມີເນາະ. ບັດນີ້ນະ ຄືທາງເຈົ້ານະມີ FC ກັບທາງຜູ້ຫຼັກຜູ້ໃຫຍ່ເດີ ນີ້ເດີເນາະ ເພິ່ນໃຫ້ຄວາມແນະນຳ ເພິ່ນໃຫ້ບອກເຮົາ ອັນໃດບໍ່ຄັກບໍ່ແນ່ເພິ່ນບອກເຮົາ. ອັນນັ້ນແຫຼະ ຄືເຮົາກໍເອົາເພິ່ນນັ້ນແຫຼະເປັນພໍ່ເປັນແມ່ເດີ ບ່າວສິງເດີ. ບາງສິ່ງບາງຢ່າງເຮົາກໍເຊື່ອຟັງນຳ ເພິ່ນກໍຊິບອກແບບຄື ເອົ້າ ບ່າວຈິດເອີຍເນາະ ມາບອກບ່າວສິງນີ້ເດີ ແບບນີ້ຫັ້ນນະ. ເພິ່ນກໍຕິດຕໍ່ກັບຜູ້ນັ້ນຜູ້ນີ້ ເພິ່ນກໍຝາກມາບອກ ຜູ້ນັ້ນກໍຊິມາວ່າ ເຈົ້າກໍເຮັດໄປຕາມເພິ່ນເນາະ. ຕໍ່ໄປເພິ່ນກໍບອກວ່າ ບ່າວສິງ ຕັດໜວດແດ່ເດີ. ຜູ້ໃຫຍ່ເພິ່ນບອກວ່າຕັດໜວດເດ້ຊະ ຕັດຢູ່ບໍ່? ໂຕນີ້ບໍ່ຕັດລະ ບໍ່ຕັດບໍ່ໂຕນີ້? ບໍ່ຕັດ. ເນາະ ເອົາ ເວົ້າຫຍອກເວົ້າຫົວ ແຕ່ວ່າຄວາມເປັນຈິງນະ ຄືເອົາ ເຮົາຟັງຄວາມ FC ແລ້ວກໍຜູ້ໃຫຍ່ເພິ່ນເດີ ບ່າວສິງເດີ. ຄັນເພິ່ນບອກວ່າ ໂອ້ຍ ບ່າວສິງ FC ຜູ້ຫຼັກຜູ້ໃຫຍ່ເພິ່ນແນະນຳມາໃຫ້ເຈົ້າເຮັດແນວນີ້ເດີ ທາງອ້າຍສິງເດີ ເຮັດໄປຕາມເພິ່ນບອກໂລດເດີ. ບໍ່ຕ້ອງວ່າ ໂອ້ຍ ມັນເປັນແນວນັ້ນແນວນີ້ FC ເພິ່ນແນະນຳມາ ຜູ້ຫຼັກຜູ້ໃຫຍ່ເພິ່ນບອກມານີ້ ຄືມີແຕ່ແນວດີເບິດເນາະ. ປະຕິບັດເອົາຫັ້ນແຫຼະເດີ ບ່າວສິງ. ກໍວ່າເຮັດແລ້ວກໍເຮົາ ເພິ່ນຢາກໃຫ້ເຮົາໄດ້ຫັ້ນແຫຼະເນາະ. ໄປຊັ້ນ ດຽວຊິໄດ້ເບິ່ງກ່ອນວ່າບ່າວແອນເພິ່ນຊິມາ ດຽວຊິຖາມໄຖ່ເບິ່ງເພິ່ນວ່າເປັນແນວໃດເດີ. ລາງທີຊິວ່າພາກັນໄປມື້ນີ້ບໍ່ຈັກເດເນາະ ໄປນອນມື້ນີ້ເດີ. ຄຳວ່າໄປນອນມື້ນີ້ຊິໄດ້ນອນຢູ່ບໍ່? ບໍ່ໄດ້ນອນນະ. ຮະ? ບໍ່ໄດ້ນອນນະ. ບໍ່ໄດ້ນອນບໍ່ມື້ນີ້? ແຕ່ວ່າເຄື່ອງຂອງໄປເບິດນີ້ນອນ ຊິນອນຢູ່ບໍ່ ເຄື່ອງຂອງໄປເບິດນີ້? ໂອ້ ບໍ່ໄດ້ນອນນະ. ເປັນໃດຄືວ່າບໍ່ໄດ້ນອນ? ເອົາ ເຄື່ອງຂອງກໍໄປເບິດ ອັນນີ້ກໍບໍ່ມີແລ້ວນີ້ ເຂົາຍຸງບໍ່ຢາງເອົາໄປຢູ່ບ່ອນໃໝ່ເບິດແລ້ວ. ຊິໄດ້ນອນຢູ່ບໍ່? ຊິໄດ້ໄປນອນຢູ່ບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ເອົ້າ ເພິ່ນບໍ່ໄດ້ຊິໄດ້ໄປຊະ ຍາມໃດຊິໄດ້ໄປ? ມັນບໍ່ແມ່ນບ່ອນເຮົາເດ້ບາດນີ້ ເຮົາຕ້ອງໄປຢູ່ບ່ອນທີ່ເຮົາເດ້ບາດນີ້ໄດເດີ. ເຮີ້ຍ ເນາະ ໄປຊະ ບ່າວສິງ ຈະວ່າກັນອີກເທື່ອເນາະ. ເອົາມາ ສະບາຍດີ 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 ພີ່ນ້ອງເອີຍ. ເອົາເນາະ ຄືຊິປະມານນີ້ແຫຼະ. ກໍທາງບ່າວຈິດເອງຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍເນາະ. ເອົາ ວ່າກັນອີກເທື່ອ ວ່າບ່າວແອນເພິ່ນຊິມາ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ.